ບາຍດີທຸກໆຄົນ Welcome to day 10 ມື້ທີ 10 ແລ້ວເນາະ ສຳລັບ challenge ກະຊັບຫຸ່ນກັບໂຄຊນິດ. ບໍ່ໃຫ້ເປັນການເສຍເວລາ ເຮົາມາອອກກຳລັງກາຍກັນເລີຍ. ສຳລັບມື້ນີ້ເຮົາຈະໂຟກັສໃສ່ hamstring ແລ້ວກໍໜ້າຂາຂອງເຮົາເນາະ. ຈະໃຊ້ດຳເບວໜຶ່ງຄູ່ໃນການອອກກຳລັງກາຍເທື່ອນີ້ ແລ້ວກໍຈະອອກກຳລັງກາຍ 40 ວິ ພັກ 20 ວິ. ທ່າທີໜຶ່ງແມ່ນ stiff leg deadlift. ພ້ອມແລ້ວໄປກັນເລີຍ. ຍູ້ກົ້ນໄປທາງຫຼັງ ງໍຫົວເຂົ່າແຄ່ໜ້ອຍໜຶ່ງເນາະ ຂຶ້ນມາ ຍູ້ກົ້ນໄປທາງຫຼັງ ເກັງໜ້າທ້ອງ ບໍ່ໃຫ້ຫຼັງຄ່ອມເນາະ ແລ້ວກໍບໍ່ແອນຫຼັງ. ບໍ່ຈຳເປັນຕ້ອງລົງຕ່ຳຫຼາຍ ຖ້າເຮົາຮູ້ສຶກຢູ່ຫຼັງຂາຂອງເຮົາແລ້ວ ກໍບໍ່ຈຳເປັນຕ້ອງລົງຕ່ຳ. ຖ້າສົມມຸດວ່າຮູ້ສຶກວ່າເຈັບແອວ ສະແດງວ່າເຮົາບໍ່ໄດ້ເກັງໜ້າທ້ອງໄວ້ເນາະ. ຖິ້ມນ້ຳໜັກໃຫ້ມັນເທົ່າກັນທັງປາຍຕີນ ແລ້ວກໍສົ້ນຕີນຂອງເຮົາ. ຫາຍໃຈເຂົ້າ ຫາຍໃຈອອກ. One more time. ໂອເຄ ກົດ pause ໄວ້ 20 ວິ. ສຳລັບທ່າທີສອງ ເຮົາຈະໃຊ້ດຳເບວແຄ່ໜຶ່ງອັນເນາະ. ຈັບຢູ່ຟາກຂວາມື ແລ້ວກະເອົາຂາຂວາໄປທາງໜ້າເນາະ. ເອົາຂາຊ້າຍຈິກໄປທາງຫຼັງໜ້ອຍໜຶ່ງ ຫຍໍ້ເຂົ່າລົງໜ້ອຍໜຶ່ງ ຫົວເຂົ່າເບື້ອງຂວາ. ພ້ອມແລ້ວ ໄປກັນເລີຍ 40 ວິ. ມືໜຶ່ງສາມາດຢືດອອກໄປຂ້າງໆ ຫຼືວ່າຈັບຢູ່ປະມານແອວຂອງເຮົາໄດ້ເນາະ. ໂອເຄ ຄືກັບທ່າຫວ່າງແລ້ວນີ້ ບໍ່ຈຳເປັນຈະຕ້ອງຕ່ຳຫຼາຍ ຄະແນນເຮົາຮູ້ສຶກຢູ່ຫຼັງຂາຂອງເຮົາ. ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. Last one. ກົດ pause ໄວ້ 20 ວິ ແລ້ວເຮົາຈະເຮັດອີກຂ້າງໜຶ່ງເນາະ. ບາດນີ້ມາຂ້າງຊ້າຍ ປ່ຽນດຳເບວມາຈັບຢູ່ຟາກຊ້າຍມື ແລ້ວກະເອົາຂາຊ້າຍມາໄວ້ທາງໜ້າ ຂາຂວາກ້າວໄປທາງຫຼັງໜ້ອຍໜຶ່ງ. ໄປກັນເລີຍ. ສາມາດເອົາມືຟາກຂວາທີ່ວ່າບໍ່ໄດ້ໃຊ້ເດໄປທາງຂ້າງ ຫຼືວ່າຈັບໄວ້ຢູ່ແອວ. ຫາຍໃຈເຂົ້າ ຫາຍໃຈອອກ. ລາສຸດທ້າຍ. ໂອເຄ ກົດ pause ໄວ້ 20 ວິເນາະ. ຫຼັງຈາກນັ້ນເຮົາຈະມາວາງດຳເບວປະຢູ່ພື້ນປະມ້ຽນເນາະ ອັນໜຶ່ງ. ແລ້ວເຮົາຈະເອົາສົ້ນຕີນຂອງເຮົາຢືນຢູ່ເທິງດຳເບວ ແລ້ວຍື່ນມືມາຈັບດຳເບວອີກອັນໜຶ່ງຂຶ້ນມາເນາະ. ອັນນີ້ແມ່ນທ່າທີສີ່. ລະວັງເດີ ຄັນໃຜໃສ່ຖົງຕີນຄືໂຄຊ ມັນຢາກມື່ນໜ້ອຍໜຶ່ງເນາະ. ເຮົາຈະຈັບດຳເບວອັນໜຶ່ງໄວ້ຂ້າງໜ້າແບບນີ້ເນາະ. ພ້ອມແລ້ວ ໄປກັນເລີຍ. ຍູ້ກົ້ນໄປຂ້າງຫຼັງ ເກັງໜ້າທ້ອງມ້ຽນ. ທ່ານີ້ຈະໂດນໜ້າຂາຂອງເຮົາເນາະ. Good. ເກັງໜ້າທ້ອງໄວ້. ໂອເຄ. ຫາຍໃຈເຂົ້າລົງ ຫາຍໃຈອອກຂຶ້ນ. Almost there. You're so strong. Last one. Pause ໄວ້ 20 ວິ ແລ້ວມາທ່າສຸດທ້າຍກັນ. ເຮົາສາມາດຈັບດຳເບວ ຫຼືວ່າວາງດຳເບວກໍໄດ້ເນາະ. ເຮົາຈະມາ do a little pose before we finish. ໄປ pose, small movement. ໂອເຄ ເກັງໜ້າທ້ອງ. ຖືກໜ້າຂາສຸດໆເລີຍຕົວນີ້. ໄປ almost there ໃກ້ແລ້ວເນາະ ໃກ້ຈົບແລ້ວ. ໂອເຄ ສຸດທ້າຍ ສາມ ສອງ ໜຶ່ງ ຈົບແລ້ວເນາະ ສຳລັບມື້ທີ 10. ຢ່າລືມເຮັດຄົບສາມເຊັດເນາະ ອັນນີ້ເປັນເຊັດທີໜຶ່ງ ເຮັດຕື່ມອີກສອງເຊັດນະ ແລ້ວເຈີກັນມື້ອື່ນ See ya.